ທຸກຄົນມີບັນຫາບໍ່ຄັບ? ຄືໃສ່ຖັງນ້ຳໂດນໄປ ມັນມີຕາໄຄຢູ່ໃນເນາະ ພີ່ນ້ອງເນາະ. ເຮົາຊິລ້າງມັນກໍບໍ່ໄດ້ ເພາະວ່າມັນຢູ່ທາງໃນເນາະ. ນີ້ ວິທີລ້າງຖັງນ້ຳທີ່ມີຕາໄຄຕິດຄັບ ນີ້ ຫຼືວ່າຄາບນ້ຳເນາະ ມັນຕິດໃສ່ ເຮົາກໍເອົາສິ່ງນີ້ໃສ່ພີ່ນ້ອງ ແລ້ວກໍເອົາສິ່ງນີ້ນຳ ນີ້ ຄືເຫຼັກກ້າເດີພີ່ນ້ອງເດີ ເອົາເຫຼັກກ້າຝັງໄວ້ຢູ່ໃນ ຝັງໄວ້ຢູ່ໃນນີ້ເນາະພີ່ນ້ອງເນາະ ຝັງໄວ້ນະ ຄືຈັ່ງຊີ້ ນີ້ເນາະ ມັນມີເຫຼັກກ້າຢູ່ໃນ ພີ່ນ້ອງເຫັນບໍ່? ຂ້ອຍຊິປ້ອນເຂົ້າໄປໃນເນາະ. ນີ້ໆໆ ຕົກແລ້ວ ແລ້ວເຮົາກໍຊິເອົາເຫຼັກກ້າໂຕມັນເຫຼືອນີ້ ແລ້ວກໍເປີດໃສ່ເນາະ ນີ້ ແລ້ວເຮົາກໍຖູໃສ່ ຖູໃສ່ບ່ອນໃດເຮົາຢາກໃຫ້ມັນລ້າງເນາະ ນີ້ ເຫັນບໍ່? ນີ້ ຖູໄປຖູມາພີ່ນ້ອງ ມັນສະບາຍ ເບົາມື ບໍ່ເປືອງແຮງ. ນີ້ຄືວິທີລ້າງຖັງນ້ຳຂອງບ່າວທັດເອງ ຄິດຄົ້ນເນາະ. ດຽວບ່າວທັດຊິຖູໝ່ອງນີ້ເນາະ ໝ່ອງນີ້ເນາະ ມັນດຳແຮງ ບ່າວທັດຊິຖູໃຫ້ເບິ່ງເນາະ ວ່າມັນຊິຫຼອນບໍ່. ເຫັນບໍ່ FC ຫຼອນເສີຍ ໄດ້ຜົນ 100% ເດີ. ຜູ້ໃດທີ່ຖັງນ້ຳເປື້ອນເນາະ ໃຊ້ດົນແລະເປື້ອນ ເຮັດແບບນີ້ກັນເດີ. ຄັນພີ່ນ້ອງຄິດວ່າຄລິບນີ້ມີປະໂຫຍດ ກະໃຫ້ກົດໄລກົດແຊເນາະ ເພື່ອເກັບໄວ້ວິດີໂອເບິ່ງ.